ສັ່ງເຄື່ອງຈາກລາຊາດ້າ ໃຫ້ມາຮອດໜ້າບ້ານໜ້າເຮືອນຂອງເຮົາ ໃຊ້ເວລາບໍ່ດົນ ຮອດໄວ ແຖມໄດ້ຄ່າສົ່ງລາຄາຖືກ. ມີວິທີເຮັດແນວໃດ? ເຮົາໄປເບິ່ງນຳກັນເລີຍ. ແລະ ສຳລັບໃຜທີ່ຢາກສັ່ງສິນຄ້າອອນລາຍມາຂາຍ, ສັ່ງຈາກໄທ, ຈາກຈີນ, ໄດ້ລາຄາໂຮງງານລາຄາຖືກ, ເອົາມາໃຊ້ກໍໄດ້, ເອົາມາຂາຍກຳໄລກໍງາມ. ສຳລັບໃຜທີ່ຢາກສັ່ງ, ບໍ່ຮູ້ວິທີສັ່ງ, ບໍ່ຮູ້ວິທີເຮັດຈັ່ງໃດ, ເຮົາມີທີມງານແອດມິນຮັບສອນ, ຮັບຕິດຕັ້ງແອັບພລິເຄຊັນສັ່ງເຄື່ອງສິນຄ້າອອນລາຍ ແລະ ເຮົາມີບໍລິສັດຂົນສົ່ງ LSV 32 Logistic ຮັບສັ່ງສິນຄ້າຈາກຈີນ, ຈາກປະເທດໄທ, ມີໄວ້ຄອຍບໍລິການທຸກທ່ານ. ເຮົາມີທີມງານທີ່ຮັບສັ່ງສິນຄ້າອອນລາຍຈາກໂຮງງານລາຄາຖືກ. ສຳລັບໃຜທີ່ສົນໃຈ, ຕັອດຈະຖິ້ມຂໍ້ມູນຕິດຕໍ່ໄວ້ທີ່ໃຕ້ຄອມເມັນໃຕ້ເດສຄຣິບຊັນນີ້. ທຸກຄົນສາມາດທັກເຂົ້າມາຫາແອດມິນສອບຖາມໄດ້ເລີຍ. ເຮົາມີບໍລິການຮັບສັ່ງສິນຄ້າຈາກໄທ ແລະ ປະເທດຈີນ. ກ່ອນອື່ນໃຫ້ທຸກຄົນໄປໂຫຼດແອັບອະນຸສິດມາລົງທະບຽນດ້ວຍເບີໂທຂອງຕົວເອງ. ຫຼັງຈາກນັ້ນໃຫ້ທຸກຄົນກຽມໄວ້. ຫຼັງຈາກທີ່ເຮົາລົງທະບຽນແອັບອະນຸສິດສຳເລັດແລ້ວ, ດຽວຈະຖິ້ມວິດີໂອສອນວິທີຕິດຕັ້ງແອັບອະນຸສິດໃຫ້ຢູ່ໃນໃຕ້ຄອມເມັນນີ້, ທຸກຄົນສາມາດກົດລິງເຂົ້າໄປເບິ່ງໄດ້ເລີຍ. ກ່ອນອື່ນເນາະ, ເຮົາຕ້ອງເຂົ້າມາທີ່ປຸ່ມບວກເຄິ່ງກາງນີ້ເລີຍເນາະ. ຫຼັງຈາກນັ້ນໃຫ້ເຮົາມາສົ່ງໄທລາວເນາະ. ຫຼັງຈາກນັ້ນໃຫ້ເຮົາມາເອົາ ກັອບປີ້ເອົາຂໍ້ມູນນີ້ໄດ້ເລີຍ ເພື່ອເອົາໄປໃສ່ໃນແອັບ ເພື່ອເອົາໄປໃສ່ໃນແອັບຂອງເຮົາ ອະນຸສິດເນາະ. ເຮົາສາມາດຄັດລອກເອົາຕົວນີ້ໄດ້ເລີຍເນາະ ກັອບປີ້ ໂອເຄ ກັອບປີ້ແລ້ວໆ ບັດນີ້ເຮົາມາເຂົ້າແອັບລາຊາດ້າຂອງເຮົາເນາະ. ແອັບລາຊາດ້າຂອງເຮົາ ເຮົາສາມາດໂຫຼດແອັບລາຊາດ້າມາລົງທະບຽນໄດ້ເລີຍ. ກົດເຂົ້າໄປທີ່ບັນຊີເນາະ ຂວາສຸດ. ຫຼັງຈາກນັ້ນໃຫ້ເຂົ້າໄປທີ່ການຕັ້ງຄ່າ ມຸມຂວາເທິງສຸດເນາະ ກົດເຂົ້າໄປ. ຫຼັງຈາກນັ້ນສະໝຸດທີ່ຢູ່ຕົວທີສອງນີ້ ເຮົາກົດເຂົ້າໄປ. ຫຼັງຈາກນັ້ນໃຫ້ທຸກຄົນເຂົ້າໄປເພີ່ມທີ່ຢູ່ໄດ້ເລີຍເນາະ ເພີ່ມທີ່ຢູ່. ຫຼັງຈາກນັ້ນເຮົາກໍໃສ່ອະນຸສິດຂົນສົ່ງເນາະ ແລ້ວກະຕາມດ້ວຍເບີໂທທີ່ເຮົາເອົາກັອບປີ້ຢູ່ໃນແອັບນີ້ເນາະ. ອັນນີ້ເບີໂທໄທເນາະ ເບີໂທໜອງຄາຍທີ່ເຮົາຈະຝາກເຄື່ອງມາເນາະ ຕົວນີ້. ຫຼັງຈາກນັ້ນເຮົາກໍໄປໃສ່ທີ່ຢູ່ ປ້ອນທີ່ຢູ່ໄດ້ເລີຍ. ເຮົາກໍກົດວາງ ປ້ອນທີ່ຢູ່ໄດ້ເລີຍເນາະ. ຕົວນີ້ກໍເລືອກ ບັດນີ້ເລືອກເຮົາຊິຝາກມາອະນຸສິດໜອງຄາຍເນາະ ເຮົາຕ້ອງເລືອກຢູ່ທີ່ໜອງຄາຍ. ເຮົາເຈີໜອງຄາຍແລ້ວ ເຮົາກໍກົດຕິກເອົາໜອງຄາຍ. ຫຼັງຈາກນັ້ນເຮົາເລືອກເອົາຕາມທີ່ຢູ່ທີ່ອະນຸສິດທີ່ຈະມາລົງເນາະ ເຊັ່ນປາຍທາງຄືໜອງຄາຍເນາະ ເຮົາກໍຕ້ອງເລືອກເອົາໜອງຄາຍ ແລ້ວກໍເອົາທີ່ຢູ່ເນາະ ແລ້ວກໍນີ້ ບ້ານເນາະ ບ້ານອີ່ຫຍັງນີ້ ເຮົາກໍສາມາດອ່ານຢູ່ໃນນີ້ໄດ້ເລີຍເນາະ. ອຳເພີ ຕຳບົນໂພພິໄສ ອຳເພີເມືອງໜອງຄາຍເນາະ ຂົນສົ່ງອະນຸສິດ ໝູ່ 10 ຕຳບົນ ເຮົາກໍເລືອກເອົາໝູ່ 10 ບ້ານໂພເນາະ. ໂອເຄ ຫຼັງຈາກນັ້ນເຮົາໄດ້ແລ້ວເນາະ ຈັງຫວັດ ເຂດ ລະຫັດໄປສະນີ ແຂວງ ເພື່ອອັນຂົນສົ່ງຈະສົ່ງສິນຄ້າໃຫ້ເຮົາຢູ່ໜອງຄາຍ. ຫຼັງຈາກໜອງຄາຍແລ້ວຈະນຳ ອະນຸສິດໜອງຄາຍຈະນຳສົ່ງສິນຄ້າມາໃຫ້ເຮົາເນາະ ບໍ່ວ່າຈະສົ່ງໄປໃສ ສົ່ງໄປຈຳປາສັກບໍ ຜົ້ງສາລີບໍ ສະຫວັນນະເຂດ ປາກເຊ ຫຼວງພະບາງ ອີ່ຫຍັງເນາະ ຕ່າງໆ ຕ່າງແຂວງໄດ້ໝົດທົ່ວປະເທດເນາະ. ພຽງແຕ່ເຮົາກຳນົດເອົາໄດ້ເລີຍເນາະວ່າ ເຮົາຊິໃຫ້ມັນໄປລົງຢູ່ໃສເນາະ. ຍົກຕົວຢ່າງຄືນີ້ ໃຫ້ເຮົາມາຕື່ມຂໍ້ມູນໃສ່ເນາະ ບ້ານ ຊອຍ ຈັງຫວັດ ອີ່ຫຍັງຕ່າງໆ ໃຫ້ເຮົາມາຕື່ມຂໍ້ມູນໃສ່. ຍົກຕົວຢ່າງເຊັ່ນ ອັນນີ້ເບີໂທໄທເນາະ ສົ່ງຕໍ່ ຊື່ຕັອດເນາະ ໂອເຄ ແລ້ວກະເບີ ອັນນີ້ເນາະ ໃຫ້ທຸກຄົນໄປໃສ່ຂອງຕົນເອງເດີ ຢ້ຳເດີ ຢ່າ ບໍ່ຕ້ອງໃສ່ຂອງແອດມິນເດີ ຢ້ຳວ່າໄປໃສ່ຊື່ ໃສ່ເບີໂທ. ສົມມຸດວ່າທຸກຄົນຢູ່ຈຳປາສັກເນາະ ບ້ານຫຍັງ ເມືອງຫຍັງ ແຂວງຫຍັງເນາະ ຕ້ອງການເອົາລົງອະນຸສິດສາຂາໃດ ໃຫ້ທຸກຄົນຕ້ອງໄປຊອກຫາສາຂານັ້ນກ່ອນ ໃຫ້ທຸກຄົນຮູ້ກ່ອນເນາະວ່າ ເຮົາຢູ່ບ້ານເມືອງນັ້ນ ແຂວງນັ້ນ ແລ້ວໃຫ້ທຸກຄົນໄປເອົາສາຂາອະນຸສິດທີ່ທຸກຄົນຕ້ອງການສົ່ງເນາະ ໄປໃຫ້ ທຸກຄົນສາມາດເລືອກໄດ້ເນາະ. ໂອເຄ ເນີ້ຍ ຊື່ຕັອດຕີ້ເນາະ ສົ່ງຕໍ່ ID ນີ້ທຸກຄົນບໍ່ເອົາກໍໄດ້ເນາະ ສົ່ງຕໍ່ ສົມມຸດວ່າ ສົມມຸດເນາະ ອັນນີ້ແອດມິນຢູ່ນະຄອນຫຼວງວຽງຈັນເນາະ ສົ່ງຕໍ່ສາຂາສາຍລົມນະຄອນຫຼວງວຽງຈັນ. ໂອເຄ ຢ້ຳວ່າທຸກຄົນຕ້ອງໃສ່ຕາມນີ້ເນາະ ທຸກຄົນເນາະ ໃສ່ສາຂານະຄອນຫຼວງ. ຍົກຕົວຢ່າງຄືທຸກຄົນຢູ່ຈຳປາສັກ ຫຼືວ່າຢູ່ຜົ້ງສາລີຫຍັງກໍຕາມເນາະ ທຸກຄົນຕ້ອງການເອົາລົງສາຂາໃດ ໃຫ້ທຸກຄົນໄປຂຽນຕົວນີ້ໃຫ້ລະອຽດເນາະ ເພື່ອທາງອະນຸສິດປາຍທາງເພິ່ນຈະສົ່ງມາໃຫ້ມັນຖືກເຮົາເນາະ ຖືກຕ້ອງວ່າເຮົາຢູ່ບ່ອນໃດ ຢູ່ບ້ານໃດເມືອງໃດເນາະ. ຍົກຕົວຢ່າງຄືແອດມິນເອງ ຕັດເອງເນາະ ຢູ່ສາຂາສາຍລົມນະຄອນຫຼວງວຽງຈັນ. ອັນນີ້ແອດມິນຈະເອົາລົງສາຂານະຄອນຫຼວງ ສາຍລົມນະຄອນຫຼວງວຽງຈັນເນາະ. ຫຼັງຈາກນັ້ນກໍມາໃສ່ເບີໂທເຮົາເນາະ ເບີໂທລາວເຮົາ ເຮົາຕ້ອງໃສ່ເບີໂທໃຫ້ມັນຖືກຕ້ອງເນາະ. ໂອເຄ ບັດນີ້ມາໃຫ້ທຸກຄົນກຳນົດເລກອາຄານຊັ້ນເນາະ Q7/Q7 ເນາະ ໃຫ້ທຸກຄົນໄປໃສ່ເລີຍ Q7/Q7 ເນາະ. ໃຫ້ທຸກຄົນມາເບິ່ງຂໍ້ມູນຕາມທີ່ແອັບອະນຸສິດຕົວເອງຕັ້ງໄວ້ເນາະ ວ່າຕົວເອງຢູ່ຕັ້ງແບບໃດ. ໃຫ້ທຸກຄົນມາເບິ່ງຕົວນີ້ເນາະ ຈັງຫວັດ ເລກໄປສະນີເນາະ ລະຫັດໄປສະນີ 4300. ໂອເຄ ຫຼັງຈາກນັ້ນໃຫ້ທຸກຄົນມາເລືອກເນາະ ເອົາເປັນທີ່ທຳງານເນາະ ເພາະວ່າທີ່ທຳງານນີ້ຂົນສົ່ງເຂົາຈະຈັດສົ່ງໃນເວລາ 8 ໂມງຫາ 5 ໂມງແລງເທົ່ານັ້ນເນາະ. ຖ້າບ້ານນີ້ເຂົາຈະສົ່ງໄປໃຫ້ເຮົາທຸກ 24 ຊົ່ວໂມງ. ໃຫ້ເຮົາມາກວດເບິ່ງວ່າຊື່ຜູ້ຮັບປາຍທາງອະນຸສິດຂົນສົ່ງໜອງຄາຍເນາະ ຖືກຕ້ອງແລ້ວ. ມາກວດເບິ່ງວ່າເບີໂທອະນຸສິດໜອງຄາຍຖືກຕ້ອງແລ້ວບໍ່. ໃຫ້ເຮົາມາເບິ່ງຢູ່ນີ້ເນາະ ແອັບອະນຸສິດນີ້ເນາະ. ໂອເຄ ເບີໂທໄທເນາະ ເບີໂທໄທນີ້ຄືເນາະ 055317686 ເນາະ. ໂອເຄ ມັນຖືກແລ້ວ ເຮົາກໍມາກວດເບິ່ງ. ໂອເຄ ຖືກແລ້ວ. ບັດນີ້ອະນຸສິດຂົນສົ່ງເລກທີ່ຕຳບົນເພື່ອຊິ ອັນນີ້ເຮົາກໍມາກວດສອບໃຫ້ມັນຖືກເນາະ. ຫຼັງຈາກນັ້ນເຮົາກໍມາຕື່ມຂໍ້ມູນຂອງເຮົາໃສ່ເນາະ ຕື່ມຂໍ້ມູນຂອງເຮົາໃສ່ທາງທ້າຍ ຫຼືວ່າເຮົາສາມາດຕື່ມໃສ່ຕົ້ນກໍໄດ້ເນາະ. ເພື່ອຫຍັງ? ເພື່ອຈະ ເວລາສິນຄ້າມາຮອດອະນຸສິດປາຍທາງແລ້ວ ມັນຈຶ່ງຈະຊັດເຈນເນາະທຸກຄົນເນາະ. ໂອເຄ ຫຼືວ່າເຮົາກັອບປີ້ເອົາສະເພາະຂອງເຮົາເນາະ. ໂອເຄ ເບີໂທລະສັບລາວນີ້ ໂອເຄ ກັອບປີ້ເນາະ ເອົາມາໃສ່ທາງໜ້າກໍໄດ້ເນາະທຸກຄົນ. ໂອເຄ ນີ້ອະນຸສິດຂົນສົ່ງເນາະ. ຫຼັງຈາກນັ້ນໃຫ້ເຮົາກົດວາງ. ໂອເຄເນາະ ຫຼັງຈາກນັ້ນໃຫ້ເຮົາກົດບັນທຶກ. ໂອເຄ ຖ້າວ່າຕົວໜັງສືຍາວເກີນໄປ ເຮົາກໍສາມາດໄປລົບອອກເນາະ. ໜັງສືເຮົາມັນຍາວເກີນໄປ ກຳນົດແຕ່ 500 ໂຕ ແຕ່ເຮົາໃສ່ຫຼາຍເກີນໄປເນາະ ເຮົາກໍກົດອອກໂຕທາງທ້າຍເນາະ ເພາະວ່າເຮົາໄປໃສ່ທຳອິດແລ້ວ ທາງທ້າຍເຮົາບໍ່ໃສ່ກໍໄດ້. ໃຫ້ທຸກຄົນໄປລົບອອກເນາະ ຄັນມັນຍາວເກີນໄປ ເພາະວ່າເຮົາຈະບັນທຶກບໍ່ໄດ້ເດ້ ມັນຍາວເກີນໄປໂພດເນາະ. ວ່າເຮົາ ຕົວນີ້ເຮົາກັອບປີ້ເອົາໄປໃສ່ທາງໜ້າ ແລ້ວເຮົາກໍລົບອອກໄດ້ເລີຍ. ເຮົາມາກວດເບິ່ງວ່າສຳຄັນເນາະທຸກຄົນ ສຳຄັນໂຕທີ່ຈັດສົ່ງມາປາຍທາງເຮົານີ້ແຫຼະເນາະ ເພາະສິນຄ້າຈະມາຮອດເຮົາເນາະ. ໂຕນີ້ເຮົາຕ້ອງໃສ່ມັນຖືກເນາະ ສາຂາທີ່ເຮົາຢູ່. ຢ້ຳເດີທຸກຄົນ ຕ້ອງໄປໃສ່ສາຂາຂອງຕົນເອງເນາະ ບໍ່ແມ່ນວ່າເອົາຂອງແອດມິນໄປໃສ່ເດີເນາະ. ດຽວສິນຄ້າຈະສົ່ງມາຫາແອດມິນເດ້ ແອດມິນຈະໄດ້ສິນຄ້າເນາະ ຕັດເອງຈະໄດ້ສິນຄ້າເດ້ເນາະ. ນີ້ ໃຫ້ທຸກຄົນກວດເບິ່ງວ່ານີ້ເນາະ ອະນຸສິດຂົນສົ່ງສົ່ງຕໍ່ສາຂາສາຍລົມນະຄອນຫຼວງວຽງຈັນເນາະ. ຖ້າທຸກຄົນຢູ່ປາກເຊ ທຸກຄົນກໍໄປໃສ່ສາຂາປາກເຊ, ຖ້າທຸກຄົນຢູ່ອັດຕະປືກໍໄປໃສ່ສາຂາອັດຕະປື ຫຼືວ່າທຸກຄົນຢູ່ຜົ້ງສາລີກໍໄປໃສ່ສາຂາຜົ້ງສາລີໄດ້ເລີຍເນາະ ຕາມທີ່ຢູ່ຂອງເຮົາເອງເນາະ. ຫຼັງຈາກນັ້ນເນາະ ເຮົາກວດວ່າ ໂອເຄ ມັນຄົບແລ້ວເນາະ ທີ່ຢູ່ຈັງຫວັດໜອງຄາຍ ໂພພິໄສ ໂພຕາກເນາະ ສະຖານທີ່ບ້ານຈັດສົ່ງຂອງອະນຸສິດປາຍທາງຢູ່ເນາະ. ຫຼັງຈາກທີ່ເຮົາສຳເລັດແລ້ວ ເຮົາກໍກົດບັນທຶກໄດ້ເລີຍນີ້. ໂອເຄເນາະ ຖືວ່າເຮົາໄດ້ໃສ່ລຽບຮ້ອຍແລ້ວເນາະນີ້ ອະນຸສິດຂົນສົ່ງສົ່ງຕໍ່ວຽງຈັນ ນະຄອນຫຼວງວຽງຈັນ ບ້ານສາຍລົມ ເບີໂທຂອງເຮົາເນາະ. ຕົວນີ້ແຫຼະມັນຈະເຮັດໃຫ້ເຮົາ ຈະເຮັດໃຫ້ການຈັດສົ່ງມາຮອດເຮົາເນາະ ຖືກຕ້ອງ ບໍ່ຜິດເນາະ. ໃຫ້ທຸກຄົນໃສ່ຕົວນີ້ໃຫ້ມັນຖືກເນາະ. ໂອເຄ ຫຼັງຈາກນັ້ນທຸກຄົນກໍໄປສັ່ງສິນຄ້າໄດ້ຕາມປົກກະຕິໄດ້ເລີຍເນາະ ຕາມສະບາຍໄດ້ເລີຍ ຈ່າຍເງິນຜ່ານອອນລາຍໄດ້ເລີຍ. ໂອເຄ ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບໃຜຫຼາຍໆຄົນ. ຢ່າລືມກົດແຊ ຫຼືກົດເຊບວິດີໂອນີ້ໄວ້ເບິ່ງເນາະ ຫຼືວ່າຄອມເມັນວ່າຂອບໃຈ ຫຼືຄອມເມັນບໍ່ເຂົ້າໃຈຈັ່ງໃດ ຄອມເມັນມາສອບຖາມແອດມິນໄດ້ເລີຍ. ດຽວແອດມິນຈະເຮັດຄລິບຕອບໃຫ້ທຸກຄົນເນາະ. ດຽວ EP ຕໍ່ໄປເນາະ ຈະເປັນການສອນສັ່ງສິນຄ້າ ຫຼືວ່າການສອນຈ່າຍເງິນຜ່ານອອນລາຍຕ້ອງເຮັດແນວໃດເນາະ. ດຽວແອດມິນຈະເຮັດຄລິບ EP ຕໍ່ໄປ. ສຳລັບຄລິບນີ້ເນາະ ຂອບໃຈ ສະບາຍດີ.